ດຽວເຮົາມາຕັດກ້ວຍກ່ອນ ຫຼັງຈາກກ້ວຍສຸກແລ້ວເນາະ ປູກໄດ້ປີໜຶ່ງ ກ້ວຍມັນສຸກແລ້ວ ເລີຍຊິມາຕັດ ໄປຕັດກັນເລີຍ. ນີ້ ປີນຂຶ້ນເດ້ ຍ່າງມາໃກ້ໆກັນ ບໍ່ຕ້ອງ ມີຄັນໄດຢ່າງດີ. ກ້ວຍສຸກແລ້ວເດ້ ດຽວຕັດແລ້ວ ແລ້ວຊິກິນເດ້. ຊີມເບິ່ງ ມັນມີສອງໜ່ວຍ. ເຫັນບໍ່? ເອົາມັນອອກ. ໂອ້ ຄືບໍ່ໜັກ ຕາຍ ຄືຕົກ ລືມວ່າ. ເອົາ ເອົາ ໂທ້ ນີ້ ກ້ວຍນ້ຳ ທຸກຄົນ ປູກໄວ້ໂລດ ຜູ້ໃດມີດິນໜ້ອຍດິນຫຼາຍ ຖ້າດູໝັ່ນເນາະ ຄິດແລ້ວລົງມືເຮັດ. ເອົາ ໜ່ວຍສຸກໆນີ້ເບິ່ງ ລອງເບິ່ງ ກິນໄດ້ແລ້ວຕົວນີ້ນະ ນີ້ປອກຂຶ້ນມາ ເອົາ ລອງເບິ່ງເດີ ສີມືຕົວເອງ ປູກນ້ອຍໆແຕ່ກໍພູມໃຈທຸກຄົນ. ປູກໄວ້ເລີຍເດີ ລົງມືເຮັດແລ້ວກໍປູກໂລດ ປີດຽວກໍໄດ້ກິນແລ້ວ. ຫວານເດ້ ໂອເຄຢູ່. ຍັງອີກສອງສາມໝາກເດ້ ແຕ່ໃກ້ໆເລີຍ. ບັກໃຫຍ່ ເຕັກນິກກໍຄື ຕອນນ້ອຍໆຕົວນີ້ກໍຕັດເນາະ ຕັດສອງຕົ້ນ ຕັດອ້ອມໝົດ ແນວຕົງນີ້ຈະສອງຕົ້ນ ລູກມັນນຳ ຈະໄດ້ເຄືອດົກໆແບບນີ້ແຫຼະເນາະ. ໂອ້ ໜັກເດ້ ຕຶງບໍ່ທຸກຄົນ? ມີຕັກກະແຕນຢູ່ນຳພຸ້ນນະ ມາເບິ່ງນີ້ ຕັກກະແຕນນີ້ ສອງໂຕອຸດົມສົມບູນເນາະ ເຮັດນ້ອຍໆໄປ. ຂໍຂອບໃຈ.